ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນເສົາ ວັນທີ 27 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ ໃນການນຳສະເໜີຂ່າວເຊົ້າໃນມື້ນີ້ ແລະ ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດເນາະ, ພ້ອມດ້ວຍຂ່າວກິລາຈຳນວນໜຶ່ງມານຳສະເໜີ. ເລີ່ມຕົ້ນດ້ວຍຂ່າວກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ເຊິ່ງໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມຕາມຄາດໝາຍທີ່ວາງໄວ້, ພາຍຫຼັງທີ່ກອງປະຊຸມດັ່ງກ່າວນີ້ດຳເນີນມາເປັນເວລາ 2 ວັນ, ກໍຄືວັນທີ 24 ແລະ ວັນທີ 25 ມິຖຸນາ 2026 ໂດຍພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ພາຍຫຼັງທີ່ກອງປະຊຸມໄດ້ປິດລົງໃນຕອນແລງຂອງວັນທີ 25 ມິຖຸນາ 2026 ທ່ານ ເຄິງຄຳ ແກ້ວໜູຈັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນຂອງກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ໃຫ້ຮູ້ວ່າ ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 24 ແລະ ອັດລົງໃນຕອນແລງຂອງວັນທີ 25 ມິຖຸນາ 2026 ທີ່ຫໍປະຊຸມແຫ່ງຊາດ, ໂດຍພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງ ແລະ ຜູ້ຕາງໜ້າຈາກອົງການຈັດຕັ້ງພາກລັດ ທຽບເທົ່າຂັ້ນສູນກາງເຂົ້າຮ່ວມຈຳນວນ 50 ທ່ານ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ໃນສອງວາລະທີ່ສຳຄັນຄື ວາລະທີ 1 ແມ່ນສະຫຼຸບວຽກງານທີ່ພົ້ນເດັ່ນ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2026 ຂອງລັດຖະບານ, ຕີລາຄາໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026. ຕໍ່ການສະຫຼຸບວຽກງານພົ້ນເດັ່ນ 6 ເດືອນຕົ້ນປີ, ລັດຖະບານກໍໄດ້ສຸມໃສ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ແລະກະມະຕິກອງປະຊຸມສະພາແຫ່ງຊາດເລກທີ 117/ສພຊ ລົງວັນທີ 21 ພະຈິກ 2025 ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຊຶ່ງມີຜົນສຳເລັດຫຼາຍດ້ານ ເຊັ່ນ ທົ່ວປະເທດໄດ້ກະສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ເອົາໃຈໃສ່ເກັບກູ້ອາວຸດ, ວັດຖຸລະເບີດ, ແກ້ໄຂບັນຫາຢາເສບຕິດ, ແກັງສະແກມເມີ, ການລັກລອບຂຸດຄົ້ນແຮ່ທາດ, ການນຳເຂົ້າ ແລະ ນຳໃຊ້ພາຫະນະບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ເຊິ່ງສາມາດມ້າງຄະດີຢາເສບຕິດໄດ້ 1,786 ເລື່ອງ, ຈັບຜູ້ຖືກຫາໄດ້ 4,025 ຄົນ, ຈັບກຸ່ມແກັງສະແກມເມີໄດ້ 20 ຄັ້ງ, ກັກຜູ້ຖືກຫາໄດ້ຈຳນວນ 2,652 ຄົນ, ລວມມີ 14 ສັນຊາດ, ຍຶດຂອງກາງໄດ້ຫຼາຍສົມຄວນ, ຈັບຜູ້ລັກລອບຂຸດຄົ້ນແຮ່ທາດຢູ່ 12 ແຂວງ ແລະ ຢູ່ນະຄອນຫຼວງວຽງຈັນ, ພົບຜູ້ກະທຳຜິດ 153 ຄົນ, ເຊິ່ງມີທັງຄົນລາວ ແລະ ຄົນຕ່າງປະເທດ, ຍຶດລົດຈົກໄດ້ 72 ຄັນ, ລົດດ້າມສາມຄັນ, ລົດຕັກໜຶ່ງຄັນ, ເຮືອ 10 ລຳ, ລົດກະບະຫ້າຄັນ ແລະ ອຸປະກອນອື່ນໆ. ເສດຖະກິດຂະຫຍາຍຕົວໃນລະດັບ 5%, ສາມາດເກັບລາຍຮັບເຂົ້າງົບປະມານໄດ້ 52% ຂອງແຜນການປີ, ປະຕິບັດແຜນລາຍຈ່າຍງົບປະມານໄດ້ 34% ຂອງແຜນການປີ, ສະສົມຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນ, ຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 8%. ພ້ອມກັນນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງ, ຂົວ, ການຜະລິດສິນຄ້າຮັບໃຊ້ພາຍໃນ ແລະ ສົ່ງອອກ, ການພັດທະນາວຽກງານການສຶກສາ, ສາທາລະນະສຸກ, ພະລັງງານໄຟຟ້າ, ການຄຸ້ມຄອງ, ດຶງດູດສົ່ງເສີມການລົງທຶນ, ການອອກໃບຕາດິນ, ການຄຸ້ມຄອງພັດທະນາສີມືແຮງງານ, ການພັດທະນາພື້ນຖານໂຄງລ່າງ, ການທ່ອງທ່ຽວ, ການສ້າງ ແລະ ປັບປຸງກົດໝາຍ, ການແກ້ໄຂບັນຫາຂາດເຂີນນ້ຳມັນເຊື້ອໄຟ, ການເຄື່ອນໄຫວວຽກງານການຕ່າງປະເທດ, ການປັບປຸງການຈັດຕັ້ງແຕ່ລະຂັ້ນ, ການປະກາດສ້າງຕັ້ງຕາແສງ ແລະ ອື່ນໆ ລ້ວນແຕ່ມີຄວາມຄືບໜ້າດີ. ຄຽງຄູ່ກັບຜົນສຳເລັດດັ່ງກ່າວ, ກໍຍັງມີວຽກງານຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ໃຫ້ມີການຫັນປ່ຽນທີ່ດີຂຶ້ນກວ່າເກົ່າ, ເປັນຕົ້ນ ບັນຫາປາກົດການຫຍໍ້ທໍ້ໃນສັງຄົມ, ການຫັນເປັນທັນສະໄໝຍັງຊັກຊ້າ, ການຄຸ້ມຄອງໂຄງການຂຸດຄົ້ນແຮ່ທາດ, ການນຳເຂົ້າສິນຄ້າຟຸມເຟືອຍ, ການກໍ່ສ້າງ ແລະ ສ້ອມແປງເສັ້ນທາງ, ການລັກລອບຕັດໄມ້, ຊື້ຂາຍ ແລະ ເຄື່ອນຍ້າຍໄມ້, ການປົກປັກຮັກສາສິ່ງແວດລ້ອມ, ການນຳໃຊ້ຊັບສິນຂອງລັດຍັງຟຸມເຟືອຍ ແລະ ການເຄົາລົບປະຕິບັດກົດໝາຍລະບຽບການ ແລະ ອື່ນໆ. ສຳລັບແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026 ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ຈະຕ້ອງໄດ້ມີການສືບຕໍ່ສຸມໃສ່ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິຂອງສະພາແຫ່ງຊາດສະບັບເລກທີ 177/ສພຊ ວ່າດ້ວຍການຮັບຮອງທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ແລະ ດຳລັດ 08/ລບ ວ່າດ້ວຍການກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026. ພ້ອມດຽວກັນນັ້ນ, ພວກເຮົາກໍຕ້ອງໄດ້ພ້ອມກັນແກ້ໄຂບັນຫາເຄັ່ງຮ້ອນຕາມການຊີ້ນຳຂອງສະຫາຍເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນກອງປະຊຸມຄັ້ງປະຖົມມະລຶກຂອງລັດຖະບານຊຸດທີ 10, ທິດຊີ້ນຳເກົ້າຂໍ້ ແລະ ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໂດຍສະເພາະແມ່ນເອົາໃຈໃສ່ໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຮັກສາສະຖຽນລະພາບທາງດ້ານການເງິນ ກໍຄືເງິນຕາ, ອັດຕາແລກປ່ຽນ, ຮັບປະກັນບໍ່ໃຫ້ຂາດແຄນນ້ຳມັນເຊື້ອໄຟ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ, ອັດຕາເງິນເຟີ້ບໍ່ໃຫ້ເພີ່ມສູງຂຶ້ນ, ສຸມໃສ່ໃນການແກ້ໄຂປາກົດການຫຍໍ້ທໍ້ຕ່າງໆ ແລະ ອື່ນໆ ຕາມ 12 ໜ້າວຽກໃຫຍ່ຄື 1. ສືບຕໍ່ໃນການສຸມໃສ່ໃນການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເອົາໃຈໃສ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເຂດຫຼໍ່ແຫຼມຕາມເຂດຊາຍແດນໃຫ້ມີຄວາມເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນແມ່ນເອົາໃຈໃສ່ໃນການກວດກາ, ໃນການຄຸ້ມຄອງສະກັດກັ້ນ, ຕ້ານ ແລະ ແກ້ໄຂຢາເສບຕິດໃນຂອບເຂດທົ່ວປະເທດໃຫ້ເປັນລະບົບ, ສຸມໃສ່ໃນການແກ້ໄຂອາຊະຍາກຳທາງຄອມພິວເຕີ, ໂດຍສະເພາະແມ່ນກຸ່ມແກ້ງສະແກມເມີ ທີ່ພວມລະບາດຢ່າງກວ້າງຂວາງ ທີ່ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນ, ຄຽງຄູ່ກັບການແກ້ໄຂອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາຫຍໍ້ທໍ້ອື່ນໆ ໃຫ້ມີຄວາມຄືບໜ້າ ແລະ ຫຼຸດລົງ. ໃຫ້ທຸກພາກສ່ວນໃນການກຽມຄວາມພ້ອມຮອບດ້ານ ຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ, ເພື່ອຮັບປະກັນຄວາມປອດໄພທາງດ້ານຊີວິດ ແລະ ຊັບສິນຂອງປະຊາຊົນ, ຕ້ອງມີການວາງແຜນແຕ່ຫົວທີ, ມີລະບົບເຕືອນໄພທຳມະຊາດຢ່າງທັນການ, ເອົາໃຈໃສ່ໃນການບໍລິຫານການຈັດການຂອງບັນດາເຂື່ອນໄຟຟ້າໃຫ້ດີ, ກະກຽມຄວາມພ້ອມໃນການເຄື່ອນຍ້າຍປະຊາຊົນ, ໃນການຊ່ວຍເຫຼືອບັນເທົາທຸກປະຊາຊົນຫາກມີໄພພິບັດເກີດຂຶ້ນ. 2. ເອົາໃຈໃສ່ໃນການຊຸກຍູ້ເກັບລາຍຮັບງົບປະມານ, ໂດຍສຸມໃສ່ໃນການສ້າງນະໂຍບາຍຊຸກຍູ້ສົ່ງເສີມແຕ່ຫົວທີ, ໂດຍສະເພາະກໍແມ່ນບັນດາໜ່ວຍງານລາຍຮັບໃໝ່ເພີ່ມຂຶ້ນ, ຍູ້ແຮງການຫັນເປັນທັນສະໄໝໃນການເກັບລາຍຮັບ, ການຄົ້ນຄວ້າປັບປຸງລະບຽບການມາດຕະການກ່ຽວກັບການກຳນົດຄ່າທຳນຽມ ແລະ ຄ່າບໍລິການ, ຄຽງຄູ່ກັບການຄຸ້ມຄອງການເກັບລາຍຈ່າຍງົບປະມານໃຫ້ປະຕິບັດຕາມແຜນການ ແລະ ມີປະສິດທິຜົນ. ໃຫ້ສົ່ງເສີມການປະຢັດ ແລະ ຕ້ານການຟຸມເຟືອຍໃນທົ່ວສັງຄົມ, ໂດຍສະເພາະແມ່ນການຄົ້ນຄວ້າວາງມາດຕະການໃໝ່ໃຫ້ສອດຄ່ອງ ແລະ ສາມາດປະຕິບັດໄດ້, ບໍ່ໃຫ້ວາງອອກແບບລວມໆ, ຄວນມີການວາງມາດຕະການທີ່ໃຫ້ມີລັກສະນະເຈາະຈົງວ່າ ອັນໃດແມ່ນການປະຢັດ, ອັນໃດແມ່ນການຟຸມເຟືອຍ, ການຟຸມເຟືອຍແບບໃດຈະໄດ້ມີການລົງວິໄນ. ລັດຖະບານຕ້ອງເປັນແບບຢ່າງນຳໜ້າໃນການປະຢັດ, ເຊັ່ນ ເລີ່ມມີການຈັດຕັ້ງປະຕິບັດໃນການປະຢັດໃນການນຳໃຊ້ໄຟຟ້າ, ນ້ຳປະປາ, ຫຼຸດຜ່ອນການນຳໃຊ້ຄ່າໃຊ້ຈ່າຍບໍລິຫານທີ່ບໍ່ສົມເຫດສົມຜົນ, ລວມທັງການເຄື່ອນໄຫວວຽກງານຢູ່ຕ່າງປະເທດທີ່ບໍ່ຈຳເປັນ, ປູກຈິດສຳນຶກຊາດນິຍົມ, ສົ່ງເສີມການນຳໃຊ້ຜະລິດຕະພັນພາຍໃນປະເທດ, ສືບຕໍ່ປັບປຸງບັນດາລັດວິສາຫະກິດໃຫ້ເຂັ້ມແຂງ ແລະ ດຳເນີນທຸລະກິດໃໝ່ໃຫ້ມີປະສິດທິພາບ, ສຸມໃສ່ປະຕິບັດບັນດາມາດຕະການຕ່າງໆ ເພື່ອສືບຕໍ່ຮັກສາສະຖຽນລະພາບເງິນຕາແຫ່ງຊາດ, ສູ້ຊົນສະສົມຄັງສຳຮອງເງິນຕາຕ່າງປະເທດ, ກຸ້ມການນຳເຂົ້າໃຫ້ໄດ້ຕາມແຜນການ. ສາມ ແມ່ນສືບຕໍ່ໃນການຊຸກຍູ້ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອເປັນການທົດແທນການນຳເຂົ້າບັນດາພື້ນຖານການຜະລິດທີ່ມີທ່າແຮງ ເປັນຕົ້ນແມ່ນສະບຽງອາຫານ, ແນວພັນພືດ, ຫົວອາຫານສັດ, ຝຸ່ນຊີວະພາບ ແລະ ປຸ໋ຍ, ຊຸກຍູ້ການສົ່ງເສີມການຜະລິດ ແລະ ການປັບປຸງການຜະລິດກະສິກຳ ແລະ ອຸດສາຫະກຳ ເພື່ອເປັນສິນຄ້າສົ່ງອອກທີ່ມີມູນຄ່າເພີ່ມສູງຂຶ້ນ, ທັງຮັບປະກັນທາງດ້ານປະລິມານ ແລະ ຄຸນນະພາບ ສາມາດແຂ່ງຂັນໄດ້, ເອົາໃຈໃສ່ໃນການຄຸ້ມຄອງລາຄາສິນຄ້າຮັບໃຊ້ໃນຊີວິດປະຈຳວັນທີ່ມີຄວາມສອດຄ່ອງກັບສະພາບເສດຖະກິດຕົວຈິງ, ສົ່ງເສີມ ແລະ ພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃຫ້ມີຄວາມເຂັ້ມແຂງ, ໂດຍການສືບຕໍ່ໃນການຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ, ການກະຈາຍແຫຼ່ງທຶນ ແລະ ບັນດາກອງທຶນຕ່າງໆໃຫ້ມີປະສິດທິຜົນ, ສືບຕໍ່ດັດສົມບໍລິສັດນຳເຂົ້ານ້ຳມັນເຊື້ອໄຟ ແລະ ດັດສົມບໍລິສັດນຳເຂົ້າລົດທີ່ມີຈຳນວນຫຼາຍໃຫ້ຫຼຸດລົງເພື່ອເປັນການຄຸ້ມຄອງງ່າຍ. ສົ່ງເສີມການນຳໃຊ້ລົດໄຟຟ້າ, ການນຳໃຊ້ພະລັງງານທີ່ສະອາດ, ໂດຍສະເພາະແມ່ນສົ່ງເສີມຄົວເຮືອນຕິດຕັ້ງພະລັງງານແສງຕາເວັນເທິງຫຼັງຄາເຮືອນໃຫ້ແຂງແຮງ ແລະ ເປັນຮູບປະທຳກວ່າເກົ່າ. ພ້ອມກັນນັ້ນ, ຮີບຮ້ອນຄົ້ນຄວ້າຮູບແບບການລົງທຶນໂຄງການພັດທະນາໂຄງລ່າງ ທໍ່ສົ່ງນ້ຳມັນຫວຽດນາມ-ລາວ ໃຫ້ສຳເລັດຕາມແຜນການທີ່ວາງໄວ້. ພ້ອມດຽວກັນນັ້ນ, ກໍໃຫ້ສືບຕໍ່ໃນການແກ້ໄຂການລັກລອບຂຸດຄົ້ນແຮ່ທາດ, ລັກລອບຂຸດຄົ້ນຄຳຕົກຂ້ອນ ແລະ ການຂຸດຄົ້ນໄມ້ທີ່ບໍ່ຖືກຕ້ອງຢ່າງເດັດຂາດເຂັ້ມງວດ. ສີ່ ແມ່ນຊຸກຍູ້ແຮງການຜະລິດສະບຽງອາຫານ ແລະ ຜະລິດເປັນສິນຄ້າກະສິກຳ ທີ່ມີທ່າແຮງ, ສືບຕໍ່ໃນການຂຶ້ນທະບຽນອອກໃບຕາດິນສຳລັບໃຫ້ສຳເລັດຕາມແຜນການ, ພ້ອມທັງອອກແຈ້ງການກ່ຽວກັບການລົງທະບຽນອອກໃບຕາດິນ, ການຫັນປ່ຽນກຳມະສິດທີ່ດິນ, ຕ້ອງຊຳລະຄ່າທຳນຽມ, ຄ່າຊື້ຂາຍກຳມະສິດນຳໃຊ້ດິນ ແລະ ທຸລະກຳຕ່າງໆກ່ຽວກັບດິນ ແມ່ນໃຫ້ຊຳລະຜ່ານລະບົບທະນາຄານ. ສຸມໃສ່ໃນການປັບປຸງການສ້າງບັນດາເສັ້ນທາງຄົມມະນາຄົມທາງບົກ, ທາງນ້ຳ ແລະ ທາງອາກາດຕາມແລວເສດຖະກິດຕ່າງໆ, ທາງຫຼວງແຫ່ງຊາດ ແລະ ທາງຫຼວງຂັ້ນທ້ອງຖິ່ນ, ລວມທັງການປັບປຸງບັນດາໂຄງລ່າງທີ່ໄດ້ຮັບຜົນກະທົບຈາກໄພພິບັດໃນແຕ່ລະໄລຍະ, ສືບຕໍ່ໃນການຊຸກຍູ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃນການກໍ່ສ້າງທາງດ່ວນວຽງຈັນ-ຮ່າໂນ້ຍ, ວຽງຈັນ-ບໍ່ເຕັນ, ທາງລົດໄຟທ່າແຂກ ແລະ ວຸງອ່າງ ແລະ ທາງດ່ວນອື່ນໆ. ພ້ອມນັ້ນກໍໃຫ້ເອົາໃຈໃສ່ໃນການຕິດຕາມຊຸກຍູ້ໂຄງການຮູບແບບສັນຍາສະສົມ, ການອອກແຈ້ງການກ່ຽວກັບການຊຳລະສະສາງການຊື້ຂາຍຍານພາຫະນະໂດຍຜ່ານລະບົບທະນາຄານ, ຮີບຮ້ອນໃຫ້ມີການຈັດຕັ້ງປະຕິບັດການນຳໃຊ້ລະບົບລົງທະບຽນລົດສຳລັບລົດໄຟຟ້າ. ຫົກ ແມ່ນຍູ້ແຮງໃນການພັດທະນາພື້ນຖານເສດຖະກິດດິຈິຕອນໃຫ້ແຂງແຮງ, ສາມາດເປັນຂະແໜງການທ່າແຮງໃນການສະໜັບສະໜູນການເຕີບໂຕທາງດ້ານຂະແໜງເສດຖະກິດປາຍແຫຼມ. ເຈັດ ເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາຄາດໝາຍຂອງຂະແໜງວັດທະນະທຳສັງຄົມທີ່ຍັງມີຄວາມຄືບໜ້າໜ້ອຍ, ເປັນຕົ້ນແມ່ນການສົ່ງເສີມການເຂົ້າຮຽນ ແລະ ການປັບປຸງຄຸນນະພາບການຮຽນການສອນໃນທຸກຊັ້ນທຸກສາຍ, ສືບຕໍ່ໃນການແກ້ໄຂບັນຫາການຂາດແຄນຄູ ແລະ ການປະລະການຮຽນ, ກະກຽມຄວາມພ້ອມຮອບດ້ານໃຫ້ແກ່ການນຳໃຊ້ລະບົບຫຼັກສູດສາມັນສຶກສາ 6+3+3, ສົ່ງເສີມການເຂົ້າຮຽນອາຊີວະສຶກສາ ແລະ ການຝຶກອົບຮົມວິຊາຊີບ. ແປດ ແມ່ນສືບຕໍ່ນຳໃຊ້ກຳລັງແຮງທົ່ວສັງຄົມ ເຂົ້າໃນການພັດທະນາກຳລັງແຮງໃຫ້ມີສີມື ແລະ ເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕະຫຼາດຕ່າງປະເທດ. ພັດທະນາລະບົບການຄຸ້ມຄອງຂໍ້ມູນຂ່າວສານຕະຫຼາດແຮງງານທີ່ທັນສະໄໝ ເພື່ອສະໜອງຂໍ້ມູນໃຫ້ແກ່ການດັດສົມ, ການສະໜອງກຳລັງແຮງ ແລະ ການເຂົ້າເຖິງຕຳແໜ່ງງານ ແລະ ຜູ້ໃຊ້ແຮງງານ. ເກົ້າ ແມ່ນສືບຕໍ່ໃນການສຸມໃສ່ປັບປຸງໂຄງລ່າງດ້ານສາທາລະນະສຸກ ທັງສູນກາງ ແລະ ທ້ອງຖິ່ນ, ວຽກງານສົ່ງເສີມສຸຂະພາບແມ່ ແລະ ເດັກ, ວຽກງານກອງທຶນປະກັນສັງຄົມ ແລະ ປະກັນສຸຂະພາບ, ວຽກງານສັກວັກຊີນກັນພະຍາດ ແລະ ວຽກງານຮັກສາສຸຂະພາບຂັ້ນຕົ້ນ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ວຽກງານສະກັດກັ້ນ ແລະ ເຝົ້າລະວັງການແຜ່ລະບາດຂອງພະຍາດຕ່າງໆຕາມລະດູການ, ຄຸ້ມຄອງສະຖານທີ່ບໍລິການປິ່ນປົວທາງພາກລັດ ແລະ ພາກທຸລະກິດ, ລວມທັງບຸກຄົນ, ນິຕິບຸກຄົນທີ່ໄດ້ມີການດຳເນີນການປິ່ນປົວ. 10 ແມ່ນສຸມໃສ່ໃນການປັບປຸງວຽກງານວັດທະນະທຳສັງຄົມ ແລະ ການອະນຸລັກວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ, ໂດຍການພັດທະນາພື້ນຖານໂຄງລ່າງທາງດ້ານວັດທະນະທຳໃຫ້ສົມຄູ່ກັບການເສີມຂະຫຍາຍວຽກງານໃນປັດຈຸບັນ, ສືບຕໍ່ສຸມໃສ່ໃນການປັບປຸງພື້ນຖານໂຄງລ່າງ ເປັນຕົ້ນແມ່ນສະຖານທີ່ທ່ອງທ່ຽວ, ເສັ້ນທາງ ແລະ ສິ່ງອຳນວຍຄວາມສະດວກທາງດ້ານການທ່ອງທ່ຽວອື່ນໆ. 11 ແມ່ນສຸມໃສ່ສ້າງ ແລະ ປັບປຸງກົດໝາຍສຳລັບແຜນພັດທະນາສະພາຮັບຮອງ, ສ້າງນິຕິກຳລຸ່ມກົດໝາຍ, ໂດຍສະເພາະແມ່ນນິຕິກຳແນະນຳໃນການຈັດຕັ້ງປະຕິບັດກົດໝາຍໃຫ້ທັນສະພາບ, ສຸມໃສ່ປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃຫ້ໄດ້ຫຼາຍ ແລະ ໄວ. 12 ແມ່ນສືບຕໍ່ໃນການກະກຽມວຽກງານການເຄື່ອນໄຫວວຽກງານການຕ່າງປະເທດຂອງການນຳຂັ້ນສູງໃຫ້ດີ, ເປັນເຈົ້າການໃນການຈັດຕັ້ງປະຕິບັດຜົນກອງປະຊຸມການຢ້ຽມຢາມຕ່າງປະເທດໃຫ້ເປັນຮູບປະທຳ ແລະ ມີໝາກຜົນ, ໂດຍສະເພາະແມ່ນບັນດາໂຄງການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດທີ່ໄດ້ມີການຕົກລົງ ແລະ ລົງນາມ. ວາລະທີສອງ ກອງປະຊຸມເຫັນດີດ້ານຫຼັກການ ຮັບຮອງເອົານິຕິກຳຈຳນວນສອງສະບັບ ຄື ໜຶ່ງ ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ, ສອງ ແມ່ນຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງນຳເອົາບັນດາຮ່າງນິຕິກຳດັ່ງກ່າວໄປປັບປຸງຕື່ມບາງດ້ານ ເປັນຕົ້ນແມ່ນການຈັດລຽງເນື້ອໃນ ແລະ ໂຄງສ້າງນິຕິກຳ, ການອະທິບາຍຄຳສັບ, ການກຳນົດມາດຖານເງື່ອນໄຂຕ່າງໆ, ການກຳນົດນະໂຍບາຍຕ່າງໆ, ການກຳນົດຈຳນວນບຸກຄະລາກອນໃນໂຄງຮ່າງການຈັດຕັ້ງ, ການກຳນົດໜ້າທີ່ຄວາມຮັບຜິດຊອບ ເພື່ອເຮັດໃຫ້ບັນດານິຕິກຳດັ່ງກ່າວມີເນື້ອໃນຄົບຖ້ວນ, ສົມບູນ, ລະອຽດ, ຈະແຈ້ງ, ຮັດກຸມ, ແທດເໝາະກັບຕົວຈິງ, ສອດຄ່ອງກັບບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ໄດ້ປະກາດນຳໃຊ້ໄປແລ້ວ, ທັງສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ນອກນັ້ນ, ກອງປະຊຸມຍັງໄດ້ຄົ້ນຄວ້າຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນສະບັບປັບປຸງ, ໂດຍໄດ້ຊີ້ນຳໃຫ້ຂະແໜງການກ່ຽວຂ້ອງນຳໄປສືບຕໍ່ຄົ້ນຄວ້າປັບປຸງ, ລະດົມຄວາມຄິດເຫັນຈາກຫຼາຍພາກສ່ວນ ແລ້ວນຳເຂົ້າພິຈາລະນາໃນກອງປະຊຸມລັດຖະບານຄັ້ງຕໍ່ໄປຕື່ມອີກ. ໃນຕອນທ້າຍ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງມາຍັງບັນດາສະມາຊິກລັດຖະບານ ຈົ່ງນຳເອົາແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026 ເຂົ້າໃນກອງປະຊຸມ ໄດ້ເອກະພາບກັນໄປປັບປຸງໃນແຜນວຽກຂອງຂະແໜງການຕົນໃຫ້ລະອຽດ ແລະ ມີການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດເປັນຂັ້ນເປັນຕອນ ແລະ ມີຄາດໝາຍເວລາສຳເລັດທີ່ຊັດເຈນ, ສອດຄ່ອງກັບສະພາບຄວາມເປັນຈິງໃນແຕ່ລະຂະແໜງການໃຫ້ແຂງແຮງ ແລະ ໄດ້ຮັບໝາກຜົນດີຂຶ້ນ. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອ່ານສານເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 39 ປີ, ວັນທີ 26 ມິຖຸນາ 1987 ຫາທີ 26 ມິຖຸນາ 2026. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 39 ປີ 26 ມິຖຸນາ 1987 26 ມິຖຸນາ 2026 ນີ້, ໃນນາມຕາງໜ້າໃຫ້ແກ່ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມມາຍັງພໍ່ແມ່ປະຊາຊົນ, ເພື່ອນມິດສະຫາຍ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແລະ ພະນັກງານລັດຖະກອນໃນຂອບເຂດທົ່ວປະເທດ. ຖືໂອກາດນີ້ເພື່ອເປັນການຢືນຢັນຄືນເຖິງມານະຈິດທາງການເມືອງ ແລະ ຄວາມໝາຍໝັ້ນອັນແຮງກ້າຂອງວົງຄະນະຍາດສາກົນ ໃນການຮ່ວມກັນປະກອບສ່ວນເຂົ້າໃນຂະບວນການປ້ອງກັນ, ກວດກາ, ຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ. ທັງເປັນໂອກາດອັນດີ ພວກເຮົາຈະໄດ້ພ້ອມກັນກວດກາທົບທວນ ແລະ ສັງເກດຕີລາຄາຄືນກ່ຽວກັບຜົນສຳເລັດ ແລະ ບັນຫາຂໍ້ຄົງຄ້າງ, ໂດຍສະເພາະແມ່ນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນປີ 2021 2025 ຜ່ານມາ, ເຊິ່ງໄດ້ຮັບໝາກຜົນສຳເລັດອັນຈົບງາມ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງ, ດັ່ງທີ່ພວກເຮົາຮັບຮູ້ນຳກັນດີແລ້ວວ່າ ຢາເສບຕິດເປັນບັນຫາຂອງໂລກ, ເຊິ່ງບັນດາປະເທດໃນພາກພື້ນ ແລະ ສາກົນ ຕ່າງກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຮ່ວມມືກັນໃນການປ້ອງກັນ, ຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວ. ປັດຈຸບັນຢູ່ປະເທດເຮົາກໍພວມປະເຊີນໜ້າກັບໄພຂົ່ມຂູ່ຈາກບັນຫາຢາເສບຕິດເຊັ່ນກັນ, ເຊິ່ງໄດ້ແຜ່ລະບາດເປັນວົງກວ້າງ, ນັບທັງຢູ່ໃນຕົວເມືອງໃຫຍ່ໄປຮອດເຂດຊົນນະບົດຫ່າງໄກສອກຫຼີກ. ບັນຫາຢາເສບຕິດເປັນບັນຫາຕົ້ນຕໍທີ່ພາໃຫ້ເກີດບັນດາປາກົດການຫຍໍ້ທໍ້ທາງສັງຄົມ. ການລະບາດຂອງຢາເສບຕິດໄດ້ເປັນໜໍ່ແໜງ, ເປັນສາເຫດຂອງການເກີດຄວາມຮຸນແຮງກໍ່ອາຊະຍາກຳ ແລະ ສິ່ງຫຍໍ້ທໍ້ຕ່າງໆໃນສັງຄົມ, ເຊິ່ງເປັນໄພອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ໄດ້ສົ່ງຜົນກະທົບ ໂດຍກົງຕໍ່ການສ້າງສາພັດທະນາເສດຖະກິດສັງຄົມ, ຕໍ່ຊີວິດ, ຕໍ່ສຸຂະພາບຂອງປະຊາຊົນພົນລະເມືອງລາວ, ໂດຍສະເພາະໄດ້ເບື່ອເມົາຊາວໜຸ່ມເຍົາວະຊົນ ທີ່ເປັນຜູ້ສືບທອດພາລະກິດປະຕິວັດ, ເປັນກຳລັງແຮງງານໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນອະນາຄົດ. ການລັກລອບຄ້າຢາເສບຕິດ, ສິ່ງເສບຕິດໄດ້ກາຍເປັນຂະບວນການຂ້າມຊາດທີ່ລັດຖະບານ ແລະ ປະຊາຊົນລາວ ກໍຄືບັນດາປະຊາຊາດໃນທົ່ວໂລກ ໄດ້ພ້ອມກັນປ້ອງກັນ, ສະກັດກັ້ນ ແລະ ຕໍ່ຕ້ານຢ່າງແຂງແຮງ. ເຖິງແມ່ນວ່າຫຼາຍປະເທດໄດ້ເພີ່ມທະວີມາດຕະການທີ່ເດັດຂາດ, ມີຄວາມພະຍາຍາມຮ່ວມກັນໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວຢ່າງຕໍ່ເນື່ອງຫຼາຍປານໃດກໍຕາມ, ແຕ່ການລັກລອບຜະລິດ, ຄອບຄອງ, ຄ້າຂາຍ, ຈຳໜ່າຍ, ນຳໃຊ້ ແລະ ລຳລຽງຂົນສົ່ງຢາເສບຕິດຢູ່ໃນທົ່ວໂລກ ກໍຍັງບໍ່ຫຼຸດລົງ, ທັງຍັງມີຢາເສບຕິດຊະນິດໃໝ່ເກີດຂຶ້ນ ແລະ ມີທ່າອ່ຽງເພີ່ມຂຶ້ນຢ່າງໜ້າເປັນຫ່ວງ. ຍ້ອນເຫັນໄດ້ເຖິງພິດໄພຜົນຮ້າຍ, ຄວາມເປັນອັນຕະລາຍ ແລະ ຄວາມຈຳເປັນພ້ອມອາໄສໃນການແກ້ໄຂບັນຫາຢາເສບຕິດໃຫ້ມີຄວາມເດັດຂາດ, ໃນຊຸມປີຜ່ານມາ, ພັກລັດຖະບານພວກເຮົາໄດ້ຊີ້ນຳນຳພາການຈັດຕັ້ງປະຕິບັດວຽກງານວິຊາສະເພາະດັ່ງກ່າວຢ່າງຈົດຈ່ອຈິງຈັງຕະຫຼອດມາ, ໂດຍສະເພາະແມ່ນໄດ້ອີງໃສ່ຜົນສຳເລັດຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ 2021-2025. ລັດຖະບານຈຶ່ງໄດ້ກຳນົດການແກ້ໄຂບັນຫາຢາເສບຕິດໃຫ້ເປັນແຜນງານແຫ່ງຊາດໃນຕໍ່ໜ້າ ຕາມມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 171 ລົງວັນທີ 21 ພະຈິກ 2025. ມາຮອດເວລານີ້ ກໍໄດ້ເນັ້ນໜັກເລັງໃສ່ວຽກງານສ້າງຄວາມຮັບຮູ້ທົ່ວສັງຄົມ ດ້ວຍການໂຄສະນາເຜີຍແຜ່ລະບຽບກົດໝາຍ, ຜົນຮ້າຍຂອງຢາເສບຕິດ ເປັນວຽກນຳໜ້າ ຜ່ານພາຫະນະສື່ມວນຊົນໃນຮູບແບບຂອງລະຄອນສັ້ນ, ສະປອດ, ບົດເພງ, ຂັບລຳ, ຕິດປ້າຍຄຳຂວັນທີ່ມີເນື້ອໃນຍົກໃຫ້ເຫັນຜົນຮ້າຍຂອງຢາເສບຕິດ, ຊຶ່ງເປັນເຄື່ອງມືສຳຄັນໃຫ້ແກ່ການເຮັດວຽກງານສ້າງຄວາມຮັບຮູ້ທົ່ວສັງຄົມ ໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຊາວໜຸ່ມ, ໄວໜຸ່ມ ແລະ ປະຊາຊົນລາວບັນດາເຜົ່າ ໄດ້ຊົມ, ໄດ້ຟັງ, ໄດ້ອ່ານ, ຈຶ່ງຕີລາຄາວ່າພົນລະເມືອງລາວພວກເຮົາແມ່ນມີຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ກັບພິດໄພ, ຜົນຮ້າຍ ແລະ ຄວາມອັນຕະລາຍຂອງຢາເສບຕິດ. ພ້ອມກັນນີ້, ການສ້າງຄວາມເຂັ້ມແຂງທົ່ວສັງຄົມ ທີ່ເລີ່ມຕົ້ນຈາກສະຖາບັນຄອບຄົວ, ຊຸມຊົນ, ບ້ານ, ພາກລັດ, ເອກະຊົນ ຕ້ອງໄດ້ເຂົ້າຮ່ວມສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ເປັນແຮງຍູ້ທີ່ສຳຄັນໃນການແກ້ໄຂບັນຫາຢາເສບຕິດ ໂດຍທຸກພາກສ່ວນ, ທຸກໜ່ວຍງານທີ່ກ່ຽວຂ້ອງ ແມ່ນໄດ້ເອົາໃຈໃສ່ໃກ້ຊິດຕິດແທດເຖິງຮາກຖານປະຊາຊົນ ດ້ວຍການຊີ້ນຳ, ນຳພາ, ເຮັດຕົວຈິງດ້ວຍຫຼາຍວິທີທີ່ເປັນລະບົບ, ຮັບປະກັນດ້ານການເມືອງ, ກົດໝາຍວິຊາສະເພາະທີ່ກ່ຽວຂ້ອງ. ນອກນັ້ນ, ພວກເຮົາຍັງໄດ້ເອົາໃຈໃສ່ສ້າງເງື່ອນໄຂອຳນວຍຄວາມສະດວກໃຫ້ບັນດາຄອບຄົວປະຊາຊົນບັນດາເຜົ່າທີ່ອາໄສຢູ່ເຂດພູດອຍ ຫັນໄປປະກອບອາຊີບໃໝ່ ແລະ ມີອາຊີບທີ່ໝັ້ນຄົງ, ຖືກກົດໝາຍ ດ້ວຍການປູກພືດທົດແທນພືດທີ່ມີສານເສບຕິດ ເຊັ່ນ ການສົ່ງເສີມການລ້ຽງສັດ, ປູກພືດເປັນສິນຄ້າ ສາມາດຈຳໜ່າຍຢູ່ພາຍໃນ ແລະ ຕ່າງປະເທດຢ່າງຕໍ່ເນື່ອງ. ສຳລັບຜູ້ຖືກເຄາະຮ້າຍຈາກຢາເສບຕິດ ແມ່ນໄດ້ຮັບການບຳບັດປິ່ນປົວ, ຟື້ນຟູສຸຂະພາບ ແລະ ຝຶກວິຊາຊີບຢູ່ໃນສູນປິ່ນປົວ ແລະ ໂຮງໝໍຊຸມຊົນຂອງລັດຢ່າງມີປະສິດທິພາບ, ເຮັດໃຫ້ຜູ້ຖືກເຄາະຮ້າຍຈາກຢາເສບຕິດໄດ້ກັບຄືນເປັນພົນລະເມືອງດີຂອງສັງຄົມ ແລະ ຄອບຄົວ. ພ້ອມນັ້ນ, ລັດຖະບານຍັງໄດ້ສຸມໃສ່ໃຫ້ທຸກພາກສ່ວນຮ່ວມກັນປະຕິບັດວຽກງານສາມສ້າງ ຕິດພັນກັບການສ້າງຕາແສງບ້ານໃຫ້ເປັນຫົວໜ່ວຍພັດທະນາ, ໂດຍໄດ້ສຸມໃສ່ສ້າງສຳນັກງານອົງການ, ຕາແສງບ້ານ, ສະຖາບັນການສຶກສາ, ໂຮງຮຽນ, ຫົວໜ່ວຍການຜະລິດ, ການບໍລິການທາງພາກລັດ ແລະ ເອກະຊົນ ຢູ່ຕາມທ້ອງຖິ່ນໃນທົ່ວປະເທດ ປອດຈາກຢາເສບຕິດເພີ່ມຂຶ້ນໃນແຕ່ລະປີ. ຄຽງຄູ່ກັນນັ້ນ, ລັດຖະບານຍັງໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນໃນການປະຕິບັດມາດຕະການດ້ານກົດໝາຍຕໍ່ຜູ້ກະທຳຜິດ. ໃນປີນີ້, ເຈົ້າໜ້າທີ່ປ້ອງກັນຄວາມສະຫງົບແມ່ນສາມາດສະກັດກັ້ນ ແລະ ຕ້ານຢາເສບຕິດໄດ້ຫຼາຍກໍລະນີ. ພ້ອມທັງໄດ້ເພີ່ມທະວີຄວາມເປັນເຈົ້າການໃນການຕິດຕາມ, ກວດກາ ແລະ ແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ, ໂດຍໄດ້ມ້າງຄະດີ, ຍຶດຢາເສບຕິດ, ອາວຸດເສິກ, ຊັບສິນ, ວັດຖຸມີຄ່າ, ສານເຄມີຕັ້ງຕົ້ນຕ່າງໆ ທີ່ພວກກຸ່ມຄົນບໍ່ດີຈະນຳໄປຜະລິດເປັນຢາເສບຕິດ ເປັນຈຳນວນຫຼວງຫຼາຍ. ສິ່ງສຳຄັນແມ່ນສາມາດຈັບກຸມຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງທັງຫຼາຍ, ເນື່ອງໃນວັນສາກົນຕ້ານຢາເສບຕິດ ວັນທີ 26 ມິຖຸນາ 2026 ຄົບຮອບ 39 ປີໃນປີນີ້, ຕາງໜ້າໃຫ້ພັກ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຢ່າງສຸດໃຈຕໍ່ຄະນະກຳມະການແກ້ໄຂຢາເສບຕິດລະດັບຊາດ, ເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທຸກພາກສ່ວນທີ່ກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ການຮ່ວມມືປະກອບສ່ວນເຂົ້າໃນການແກ້ໄຂບັນຫາຢາເສບຕິດໃນໄລຍະທີ່ຜ່ານມາ. ໃນໂອກາດນີ້, ຕາງໜ້າໃຫ້ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການບໍ່ສັງກັດລັດຖະບານ ແລະ ພາກທຸລະກິດທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນຊ່ວຍເຫຼືອໃຫ້ແກ່ລັດຖະບານ ແລະ ປະຊາຊົນລາວ ໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ໄດ້ຮັບຜົນສຳເລັດຕະຫຼອດມາ ແລະ ຫວັງວ່າຈະໄດ້ສືບຕໍ່ໄດ້ຮັບການສະໜັບສະໜູນຊ່ວຍເຫຼືອຕໍ່ໄປອີກໃນອະນາຄົດ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງທັງຫຼາຍ, ຢາເສບຕິດເປັນບັນຫາທີ່ມີຄວາມເປັນອັນຕະລາຍຮ້າຍແຮງ, ເປັນໄພຂົ່ມຂູ່ຕໍ່ຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ຄວາມໝັ້ນຄົງຂອງບັນດາປະຊາຊາດໃນໂລກ. ດັ່ງນັ້ນ, ຂ້າພະເຈົ້າຂໍຮຽກຮ້ອງມາຍັງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າທຸກເພດໄວໃນທົ່ວສັງຄົມ, ຕະຫຼອດຮອດບັນດາອົງການຈັດຕັ້ງພັກ, ລັດ, ອົງການປົກຄອງທ້ອງຖິ່ນ, ສະຖາບັນການສຶກສາ, ອົງການພຸດທະສາສະໜາ ແລະ ສະຖາບັນຄອບຄົວ, ຕະຫຼອດເຖິງຊາວຕ່າງປະເທດທີ່ດຳລົງຊີວິດ, ທຳມາຫາກິນ ແລະ ດຳເນີນທຸລະກິດຢູ່ ສປປ ລາວ, ຈົ່ງໄດ້ພ້ອມກັນເປັນເຈົ້າການເຂົ້າຮ່ວມໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ເພື່ອເຮັດໃຫ້ບັນຫາຢາເສບຕິດຢູ່ໃນສັງຄົມລາວໄດ້ຫຼຸດລົງຢ່າງຊັດເຈນ, ກ້າວໄປສູ່ສັງຄົມລາວປອດຢາເສບຕິດໃນທີ່ສຸດ. ຂໍຂອບໃຈ. ທ່ານຜູ້ຊົມ, ຄວາມປອດໄພ ແລະ ຫັນເປັນທັນສະໄໝໃນທຸລະກຳທາງອີເລັກໂຕນິກ ແມ່ນຫົວໃຈສຳຄັນຂອງການຫັນເປັນດິຈິຕອນ. ດັ່ງນັ້ນ, ໃນວັນທີ 25 ມິຖຸນາ 2026 ທີ່ຜ່ານມາ, ທີ່ສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດຊຸດຝຶກອົບຮົມພາຍໃຕ້ຫົວຂໍ້ ການສົ່ງເສີມການນຳໃຊ້ໃບຮັບຮອງອີເລັກໂຕນິກເຂົ້າໃນການຫັນເປັນດິຈິຕອນ. ໂດ ໂດຍການເຂົ້າຮ່ວມຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ບຸຍ ຫ່ວງເຟືອງ ຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ທ່ານ ມີນາໄຊ ພີລະວົງ ຫົວໜ້າສູນອິນເຕີເນັດແຫ່ງຊາດ ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງທັງສອງຝ່າຍ. ການຝຶກອົບຮົມໃນຄັ້ງນີ້ ຜູ້ເຂົ້າຮ່ວມຈະໄດ້ຮຽນຮູ້ ແລະ ແລກປ່ຽນບົດຮຽນຢ່າງເລິກເຊິ່ງ ກ່ຽວກັບສະພາບການຄຸ້ມຄອງ, ການໃຫ້ບໍລິການ ແລະ ການນຳໃຊ້ລາຍເຊັນອີເລັກໂຕນິກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມດຽວກັນນັ້ນ, ກໍໄດ້ຖອດຖອນບົດຮຽນອັນລ້ຳຄ່າຈາກສາທາລະນະລັດສັງຄົມນິຍົມຫວຽດນາມ ໃນການພັດທະນາຕະຫຼາດລາຍເຊັນອີເລັກໂຕນິກ ແລະ ການນຳໃຊ້ເຂົ້າໃນຂະແໜງການຕ່າງໆຢ່າງເປັນຮູບປະທຳ. ໂອກາດດັ່ງກ່າວ, ສອງຝ່າຍຍັງໄດ້ລົງເລິກແລກປ່ຽນປະສົບການຕົວຈິງໃນການນຳໃຊ້ໃບຮັບຮອງ ແລະ ລາຍເຊັນອີເລັກໂຕນິກເຂົ້າໃນລະບົບຂໍ້ມູນຂ່າວສານການເງິນພາກລັດ, ລະບົບ E-Office ຂອງກະຊວງເຕັກໂນໂລຊີ ແລະ ການສື່ສານ, ຕະຫຼອດຮອດການຫັນເປັນດິຈິຕອນໃນຂະແໜງການພາສີ ແລະ ທະນາຄານ ຈາກບໍລິສັດຜູ້ໃຫ້ບໍລິການຊ່ຽວຊານລະດັບສາກົນ ເຊັ່ນ ບໍລິສັດ Viettel CA ຂອງຫວຽດນາມ. ຊຸດຝຶກອົບຮົມໃນຄັ້ງນີ້ບໍ່ພຽງແຕ່ເປັນການຍົກລະດັບຂີດຄວາມສາມາດໃຫ້ແກ່ບຸກຄະລາກອນໃນຂະແໜງການເຕັກໂນໂລຊີ ແລະ ການເງິນເທົ່ານັ້ນ, ແຕ່ຍັງເປັນແຮງຂັບເຄື່ອນອັນສຳຄັນໃນການຍົກລະດັບການບໍລິຫານລັດ ແລະ ການບໍລິການເອກະຊົນໃຫ້ມີຄວາມປອດໄພ, ໂປ່ງໃສ, ວ່ອງໄວ ແລະ ສອດຄ່ອງກັບມາດຕະຖານສາກົນ, ເຊິ່ງເປັນການປະກອບສ່ວນໂດຍກົງເຂົ້າໃນການສ້າງສາ ແລະ ພັດທະນາເສດຖະກິດສັງຄົມດິຈິຕອນຂອງລາວໃຫ້ມີຄວາມເຂັ້ມແຂງ ແລະ ຍືນຍົງໃນອະນາຄົດ. ທ່ານຜູ້ຊົມ, ເພື່ອກະກຽມໃຫ້ແກ່ກອງປະຊຸມຄັ້ງທີ 1 ຂອງສື່ມວນຊົນລາວທົ່ວປະເທດ ແລະ ສະເຫຼີມສະຫຼອງວັນສ້າງຕັ້ງສື່ມວນຊົນລາວຄົບຮອບ 76 ປີທີ່ຈະມາເຖິງນີ້, ທີມຂ່າວໂທລະພາບແຫ່ງຊາດລາວໄດ້ສຳພາດບັນດາປະຊາຊົນລາວກ່ຽວກັບການພັດທະນາໃນຂົງເຂດສື່ມວນຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສື່ມວນຊົນລາວແມ່ນພາກສ່ວນໜຶ່ງທີ່ມີການພົວພັນຢ່າງສະໜິດແໜ້ນກັບການປະຕິວັດຂອງຊາດ ແລະ ມີການປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນພາລະກິດຕໍ່ສູ້ເພື່ອຄວາມເປັນເອກະລາດ, ປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນເຕີບໂຕຈົນມາຮອດປັດຈຸບັນ. ພ້ອມທັງເປັນກະບອກສຽງອັນສຳຄັນໃຫ້ແກ່ພັກລັດ ໃນການໂຄສະນາເຜີຍແຜ່ເຫດການສຳຄັນຕ່າງໆທີ່ເກີດຂຶ້ນຢູ່ພາຍໃນ ແລະ ຕ່າງປະເທດ ໃຫ້ສັງຄົມໄດ້ຮັບຮູ້ຢ່າງທົ່ວເຖິງ ແລະ ທັນການ. ສື່ແມ່ນມີຄວາມສຳຄັນທີ່ສຸດຕໍ່ເຫດການສະຖານະການບ້ານເມືອງ, ໂດຍສະເພາະເຫດການທີ່ເຂົາເຈົ້າຮ້ອງວ່າຄັບຂັນເນາະ, ເຫດການທີ່ຖືວ່າອັນຕະລາຍໃນການທີ່ວ່າມີຄົນຈຳນວນໜຶ່ງ ເຈັດຄົນເນາະ ທີ່ວ່າໄປຕິດຢູ່ໃນຖ້ຳເນາະ. ຄົນທຸກຄົນໃນປະເທດ ແລ້ວກໍເຖິງມາຮອດທົ່ວໂລກພຸ້ນແຫຼະ ກໍແນ່ນອນຕິດຕາມເປັນຫ່ວງ ແລະ ຢາກຮູ້ຂ່າວຄາວອັບເດດວ່າ ຕອນນີ້ຍັງເຫຼືອຈັກຊີວິດທີ່ວ່າເຮົາຍັງບໍ່ໄດ້ຊ່ອຍອອກມາ ແລ້ວໃນອະນາຄົດອັນໃກ້ ຫຍັງຕ່າງໆ ການຕິດຕາມຂໍ້ມູນແມ່ນສຳຄັນທີ່ສຸດ. ສະນັ້ນ ຂ້າພະເຈົ້າຂໍຍ້ອງສື່ຂອງບ້ານເຮົາແຫຼະເນາະ ກະໃຫ້ຂໍ້ມູນໄດ້ຊັດເຈນ ແລ້ວກະຢ່າງຖືກຕ້ອງ ເຮັດໃຫ້ປະຊາຊົນນີ້ຖືວ່າໄດ້ຮັບຂໍ້ມູນຢ່າງທັນການ ແລ້ວກະຮູ້ສຶກວ່າກະດີໃຈເວລາເຫັນເຂົາເຈົ້າຊ່ອຍຄົນອອກມາໄດ້. ຖ້າບໍ່ມີສື່ຂອງເຮົາໄປຖ້າເກັບຂ່າວຢູ່ຫັ້ນ ເຮົາກະບໍ່ຮູ້ວ່າເຮົາຈະໄປນຳສື່ບ່ອນອື່ນ ແລ້ວຄວາມຈິງໃນການຮັບຊົມຂ່າວນີ້ກະບໍ່ຮູ້ວ່າຊິຈັກເປີເຊັນ. ທີ່ຈິງເຮົາກະມີຄວາມເຊື່ອໝັ້ນໃນສື່ຂອງບ້ານເຮົາຫັ້ນແຫຼະ. ສະເພາະ traditional media ເນາະ ສ່ວນຫຼາຍກໍແມ່ນຂໍ້ມູນທີ່ມາຈາກລັດຖະບານເນາະ ທີ່ວ່າເນາະ ປະຊາຊົນເຊື່ອຖືໄດ້. ອັນນີ້ແມ່ນເນາະ ຂ່າວຈິງ ບໍ່ແມ່ນຂ່າວທີ່ມີການປ່ຽນແປງເນາະ ຫຼືວ່າດັດແກ້. ຄິດວ່າຕົວນີ້ຕົວສຳຄັນ ເພາະວ່າທາງດ້ານໂຊຊຽວນີ້ບາງເທື່ອກໍມີການເນາະ ດັດແກ້ໜ້ອຍໜຶ່ງ ມີການ editing ໃຫ້ມັນແບບມີຄວາມຕື່ນເຕັ້ນເນາະ ຄວາມຕື່ນເຕັ້ນ ແຕ່ວ່າຄວາມຈິງ ຄວາມໄປຄວາມມານີ້ ສ່ວນຫຼາຍຕ້ອງໄດ້ຕິດຕາມ ຄືກັບ second source ເນາະ second source ກໍແມ່ນ ຄຽງຄູ່ກັນນັ້ນ, ສື່ມວນຊົນລາວໄດ້ມີການປັບປຸງຕະຫຼອດໄລຍະ 76 ປີ ເພື່ອກ້າວເດີນໄປພ້ອມກັບການປ່ຽນແປງຂອງໂລກໃນອະນາຄົດ ແລະ ສິ່ງທ້າທາຍຕ່າງໆ ໂດຍນຳໃຊ້ສື່ອີເລັກໂຕຣນິກ ຫຼື ສື່ສັງຄົມອອນລາຍ ແລະ ນຳໃຊ້ປັນຍາປະດິດ ຫຼື AI ເຂົ້າມາສົ່ງເສີມການເຮັດວຽກໃຫ້ມີປະສິດທິຜົນສູງຂຶ້ນ. ຂ້າພະເຈົ້າຄິດວ່າສື່ຢູ່ໃນບ້ານເຮົາປັດຈຸບັນນີ້ແມ່ນອັບເດດຫຼາຍ, ມີຫຼາຍຂະແໜງ, ມີຫຼາຍ channel ໃຫ້ເຮົາເລືອກອ່ານ, ເລືອກພິຈາລະນານຳແຫຼະເນາະ, ເຊິ່ງກໍຖືວ່າເປັນການຕື່ນໂຕຂອງສື່ທີ່ຖືວ່າສົມບູນແບບ. ມື້ນີ້ຍ້ອນວ່າມີຫຼາຍ channel ໃຫ້ເຮົາຕິດຕາມ, ເພາະສະນັ້ນການເລືອກຂ່າວ ຫຼືວ່າເສບຂ່າວ ຫຼືວ່າພິຈາລະນາກ່ຽວກັບຂ່າວນີ້ ແມ່ນແຕ່ລະບຸກຄົນຈະຕ້ອງໄດ້ໃຊ້ວິຈາລະນະຍານໂດຍສ່ວນໂຕ ຫຼືວ່າໄປຊອກຂໍ້ມູນເພີ່ມເຕີມເນາະ ເພື່ອໃຫ້ແນ່ໃຈວ່າຂ່າວທີ່ເຮົາອ່ານມາ ຫຼືໄດ້ຍິນມານັ້ນມີຄວາມຈິງປະມານໃດ ຫຼືວ່າມີທາງເລືອກອື່ນບໍ່ທີ່ເຮົາສາມາດໄປຊອກຂໍ້ມູນເພີ່ມເຕີມໄດ້. ອັນນີ້ມັນຈະສົ່ງຜົນເຖິງເຮັດໃຫ້ມັນຈະບໍ່ກໍ່ເກີດຜົນເສຍ ຫຼືກ່ຽວກັບເລື່ອງຂ່າວຕ່າງໆຢູ່ໃນບ້ານເຮົາ. ຄິດວ່າອັນນີ້ເປັນສິ່ງທີ່ຈຳເປັນເຈົ້າ. ສະເພາະ AI ເພາະວ່າຫາກໍມາໃໝ່ເນາະ ແລ້ວກໍຄວາມສຳຄັນກໍມີຫຼາຍດີ ເພາະວ່າດ້ວຍຄວາມພັດທະນາຫຼາຍໆຢ່າງເນາະ ທັງຫຼຸດຜ່ອນຄ່າໃຊ້ຈ່າຍ ທັງເຮັດໃຫ້ວຽກມັນດຳເນີນໄວຂຶ້ນ. ແຕ່ບັນຫາຂອງ AI ນີ້ແມ່ນຕ້ອງມີການກວດ AI ນອກເໜືອຈາກນັ້ນແມ່ນການແປພາສາເນາະ translate ທີ່ເຮົາປ້ອນຂໍ້ມູນໃຫ້ກັບ AI ບາງເທື່ອມັນກໍແປຜິດ ແຕ່ມັນຄືວ່າມັນແປຖືກ AI ຫັ້ນ. ສະນັ້ນຕ້ອງມີຜູ້ທີ່ວ່າກວດກາ ຕ້ອງມີ standard ນະ ຕ້ອງມີ standard. AI ນີ້ແນ່ນອນເປັນເຄື່ອງມືໜຶ່ງທີ່ຊ່ອຍໃຫ້ເຮົາພັດທະນາ ແລະ ຫຼຸດຜ່ອນຄ່າໃຊ້ຈ່າຍ, ແຕ່ເຮົາກໍຕ້ອງໄດ້ ມັນມີການກວດກາວ່າມັນໄດ້ standard ບໍ່ເນາະ, ມັນໄດ້ມາດຕະຖານບໍ່ ກ່ອນທີ່ເຮົາຈະກະແສເນາະ ເອົາລົງຂ່າວ ຫຼືວ່າເປີດເຜີຍໃຫ້ຜູ້ອື່ນເຫັນສິ່ງນີ້. ໃນຍຸກປັດຈຸບັນຕ້ອງໄດ້ຫັນປ່ຽນຢ່າງຕັ້ງໜ້າ ຈາກສື່ເດີມສູ່ສື່ຍຸກໃໝ່ ໃຫ້ທັນຕາມຍຸກສະໄໝ. ຕ້ອງຮູ້ນຳໃຊ້ເຕັກໂນໂລຊີ, ເຕັກນິກທີ່ທັນສະໄໝ, ໂດຍສະເພາະປັນຍາປະດິດ ເຂົ້າໃນການຈັດຕັ້ງປະຕິບັດວຽກງານ ແລະ ຮູ້ປັບຕົວເຂົ້າກັບສື່ສັງຄົມອອນລາຍຕ່າງໆ ເພື່ອເຮັດໃຫ້ພາລະບົດບາດກໍຄືການປະຕິບັດໜ້າທີ່ໃນການໂຄສະນາເຜີຍແຜ່ຂໍ້ມູນຂ່າວສານຕ່າງໆ ໃຫ້ມີຄວາມວ່ອງໄວ ແລະ ທັນການ. ແນ່ນອນມີມາດຕະຖານສູງຢູ່ແລ້ວເນາະ ຈຶ່ງເປັນ ເອີ້ນວ່ານັກຂ່າວໄດ້ແມ່ນບໍ່? ຖ້າເປັນຄົນທົ່ວໄປ ຖ້າອອກຂ່າວບາງເທື່ອກໍຄວາມຮູ້ເນາະ ຄວາມຮູ້ຈະບໍ່ເຖິງບາງ subject ເນາະ ບາງແບບ ບາງຂໍ້ທີ່ວ່າເຂົາກໍເວົ້າໄປ ທີ່ວ່າບໍ່ມີຂໍ້ມູນຢ່າງຄົບ. ຍົກຕົວຢ່າງຢູ່ປະເທດຈີນຊະ ຫາກໍຄືວ່າອອກກົດໝາຍໃໝ່ເນາະ ຫຼືວ່າອອກນະໂຍບາຍໃໝ່ທີ່ວ່ານັກຂ່າວຕ້ອງໄດ້ຈົບເນາະ ຕ້ອງໄດ້ຈົບທຸລະກິດ ຕ້ອງໄດ້ຈົບອາຊີບນີ້ ກ່ອນຈະມາເປີດເຜີຍ ຫຼືວ່າມາກະແສຂ່າວໂຕນັ້ນໄດ້. ກໍຕ້ອງຂໍຂອບໃຈສື່ເນາະ ທີ່ວ່ານຳເກັບຂ່າວທີ່ວ່າມີຄວາມຖືກຕ້ອງ ແລະ ກໍໂປ່ງໃສ ເພື່ອມາຝາກກັບປະຊາຊົນລາວເຮົາ. ຂໍຂອບໃຈຫຼາຍໆ. Lish. ໂອ້ ໂອເຄ ໂອເຄ Re-ask. ໂອເຄ. ປັດຈຸບັນບັນດາສື່ມວນຊົນລາວຕ້ອງປັບປຸງ ແລະ ພັດທະນາວຽກງານສື່ມວນຊົນໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ເຮັດໃຫ້ຂ່າວສານໃຫ້ຖືກຕ້ອງ ແລະ ທັນເຫດການ ເພື່ອສ້າງຄວາມໜ້າເຊື່ອຖື, ສະທ້ອນໃຫ້ສັງຄົມໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບບັນຫາກ່ຽວຂ້ອງກັບສິ່ງໃກ້ຕົວ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປເຮົາຈະໄປຕິດຕາມຊົມຂ່າວຈາກທາງທ້ອງຖິ່ນ, ໂດຍໄດ້ມີພິທີປະດັບຫຼຽນກາ ແລະ ໃບຍ້ອງຍໍ ຕໍ່ກັບບຸກຄົນທີ່ມີຜົນງານໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະແຕ່ 2021 ເຖິງ 2025 ໃຫ້ແກ່ນາຍຕຳຫຼວດຂອງທາງແຂວງສາລະວັນ. ທ່ານພັນເອກ ແພງສີ ໄຊຍະເພັດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1819 ນະຄອນຫຼວງວຽງຈັນ ວ່າດ້ວຍການມອບຫຼຽນກາປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ, ພະນັກງານ, ລັດຖະກອນ ຈຳນວນ 5,000 ກວ່າທ່ານ. ສຳລັບແຂວງສາລະວັນໄດ້ຮັບ 200 ກວ່າທ່ານ. ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1820 ນະຄອນຫຼວງວຽງຈັນ ວ່າດ້ວຍການມອບໃບຍ້ອງຍໍກະຊວງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ ຈຳນວນ 8,000 ກວ່າທ່ານ. ສຳລັບແຂວງສາລະວັນໄດ້ຮັບ 500 ກວ່າທ່ານ ແລະ ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບກົມໃຫຍ່ການເມືອງ ສະບັບເລກທີ 3677 ນະຄອນຫຼວງວຽງຈັນ ວ່າດ້ວຍການມອບໃບຍ້ອງຍໍກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ ຈຳນວນ 10,000 ກວ່າທ່ານ. ສຳລັບແຂວງສາລະວັນໄດ້ຮັບ 1,000 ກວ່າທ່ານ ທີ່ໄດ້ເຂົ້າຮ່ວມປະຕິບັດໜ້າທີ່ວຽກງານວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2021 ຫາ 2025 ໂດຍໃຫ້ກຽດປະດັບຫຼຽນກາ ແລະ ມອບໃບຍ້ອງຍໍຂອງທ່ານ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະ ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ແລະ ມອບໃບຍ້ອງຍໍກະຊວງປ້ອງກັນຄວາມສະຫງົບ ໂດຍທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ຕໍ່ດ້ວຍການມອບໃບຍ້ອງຍໍກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໂດຍທ່ານ ສີເສີດ ສອນດາລາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ. ໃນວາລະດຽວກັນກັບການສະຫຼຸບຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2024 ຫາ 2025 ມີບັນດາທ່ານຄະນະປະຈຳພັກແຂວງ, ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໄດ້ມີພິທີເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຄັ້ງທີ 10 ແລະ ສະພາປະຊາຊົນຂັ້ນແຂວງຄັ້ງທີ 5 ໃຫ້ແກ່ພະນັກງານການນຳຫຼັກແຫຼ່ງແຂວງບໍລິຄຳໄຊ. ຈຸດປະສົງໃນການຈັດຕັ້ງເຜີຍແຜ່ສອງເອກະສານທີ່ສຳຄັນໃນຄັ້ງນີ້ ກໍເພື່ອເປັນການແຈ້ງການດຳເນີນ ແລະ ຜົນສຳເລັດຂອງກອງປະຊຸມໃນໄລຍະຜ່ານມາ, ຕະຫຼອດຮອດຜົນການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ການຮັບຮອງເອົາກົງຈັກການຈັດຕັ້ງ ແລະ ບຸກຄະລາກອນຂັ້ນສູນກາງ ແລະ ຂັ້ນແຂວງ ເພື່ອໃຫ້ທຸກພາກສ່ວນກຳແໜ້ນ ແລະ ຫັນເປັນແຜນການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ແນໃສ່ເຮັດໃຫ້ພະນັກງານຫຼັກແຫຼ່ງ ແລະ ປະຊາຊົນພາຍໃນແຂວງເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ແລະ ເປັນການປຸກລະດົມທຸກພາກສ່ວນເສດຖະກິດສັງຄົມ ໃຫ້ຮ່ວມແຮງຮ່ວມໃຈກັນຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມ ໃຫ້ບັນລຸຄາດໝາຍສູ້ຊົນທີ່ວາງໄວ້ ໃຫ້ມີປະສິດທິຜົນສູງ. ພ້ອມດຽວກັນນັ້ນ, ໃນວາລະດຳເນີນການເຜີຍແຜ່ເຊື່ອມຊຶມເອກະສານທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນ ແລະ ຂໍ້ສະເໜີຂອງຜູ້ມີສິດເລືອກຕັ້ງ, ກໍຄືພະນັກງານທີ່ເຂົ້າຮ່ວມຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ບັນຫາພົ້ນເດັ່ນຕ່າງໆ, ເພື່ອຮັບຟັງການອະທິບາຍຊີ້ແຈງຈາກທ່ານປະທານ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ. ທັງນີ້ກໍເພື່ອເປັນຂໍ້ມູນອັນສຳຄັນໃຫ້ແກ່ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ນຳໄປຄົ້ນຄວ້າພິຈາລະນາ ປະກອບຄຳຄິດຄຳເຫັນໃນກອງປະຊຸມ, ພ້ອມທັງນຳສະເໜີຕໍ່ອົງການປົກຄອງ, ຊຸກຍູ້ພາກສ່ວນກ່ຽວຂ້ອງພິຈາລະນາແກ້ໄຂຕາມພາລະບົດບາດຕື່ມອີກ. ແຂວງຜົ້ງສາລີໄດ້ຈັດພິທີສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ 2026. ເຊິ່ງວັນທີ 14 ມິຖຸນາຂອງທຸກໆປີ ເປັນວັນແຫ່ງການສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກຢູ່ທົ່ວທຸກມຸມໂລກ, ເພື່ອສະແດງຄວາມຮູ້ບຸນຄຸນຍົກຍ້ອງຕໍ່ຜູ້ບໍລິຈາກເລືອດທຸກທ່ານ ທີ່ໄດ້ມອບຂອງຂວັນອັນມີຄ່າທີ່ສຸດຕໍ່ຊີວິດ ຄື ການບໍລິຈາກເລືອດດ້ວຍຄວາມສະໝັກໃຈໂດຍບໍ່ຮຽກຮ້ອງສິ່ງຕອບແທນ ເພື່ອຊ່ວຍເຫຼືອຄົນເຈັບ, ພ້ອມທັງເປັນການສ້າງຈິດສຳນຶກໃຫ້ທົ່ວສັງຄົມໄດ້ເຫັນເຖິງຄວາມຈຳເປັນຂອງການບໍລິຈາກເລືອດຢ່າງເປັນປະຈຳ ແລະ ເພີ່ມທະວີການປຸກລະດົມຂົນຂວາຍບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນໃຫ້ມີປະສິດທິພາບ, ສາມາດຕອບສະໜອງຄວາມຕ້ອງການເລືອດຂອງຄົນເຈັບພາຍໃນປະເທດຂອງຕົນໄດ້ຢ່າງທັນການ. ດັ່ງນັ້ນ, ໃນແຕ່ລະປີ, ອົງການອະນາໄມໂລກ, ສະຫະພັນກາແດງ ແລະ ສິກວົງເດືອນແດງສາກົນ ພ້ອມດ້ວຍໜ່ວຍງານສາກົນທີ່ກ່ຽວຂ້ອງ ໄດ້ກຳນົດຄຳຂວັນທີ່ມີເນື້ອໃນປຸກລະດົມແຕກຕ່າງກັນໄປ. ພ້ອມນັ້ນ, ຜູ້ທີ່ບໍລິຈາກເລືອດເປັນປົກກະຕິ ແລະ ຜູ້ບໍລິຈາກເລືອດຫຼາຍຄັ້ງຂຶ້ນ ສະແດງຄວາມຮູ້ສຶກຂອງຕົນຕໍ່ພິທີ, ພ້ອມທັງແນະນຳຄວາມສຳຄັນຂອງບໍລິຈາກເລືອດທາງດ້ານເຕັກນິກວິຊາການ, ສ້າງກິດຈະກຳຄຳຖາມຄຳຕອບ. ຄະນະໂຄສະນາອົບຮົມຂອງທາງເມືອງນາໝໍ້ ແຂວງອຸດົມໄຊ ໄດ້ຈັດພິທີອົບຮົມໃຫ້ແກ່ມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກອ້ອມຂ້າງແຂວງດັ່ງກ່າວນີ້. ໃນພິທີໄດ້ເຜີຍແຜ່ເອກະສານອົບຮົມມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ, ເຊິ່ງລວມມີທັງໝົດ 13 ຂໍ້. ຈຸດປະສົງເອກະສານເພື່ອອົບຮົມແນະນຳໃຫ້ມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະຖານ, ເງື່ອນໄຂມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກ, ຜົນປະໂຫຍດທີ່ສະມາຊິກພັກໄດ້ຮັບ ແລະ ຮັບຮູ້ບົດບາດກຽດສັກສີຂອງພັກ ເມື່ອໄດ້ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ແລະ ເພື່ອເຮັດໃຫ້ມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີມາດຕະຖານ, ເງື່ອນໄຂຄົບຖ້ວນ, ມີຄວາມຕື່ນຕົວສະໝັກໃຈເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ເພື່ອເພີ່ມກຳລັງແຮງສູ້ຮົບໃຫ້ແກ່ພັກນັບມື້ຫຼາຍຂຶ້ນ. ໃນໂອກາດນີ້ກໍໄດ້ໃຫ້ກຽດມອບໃບຢັ້ງຢືນສຳເລັດການອົບຮົມເອກະສານ ໃຫ້ມະຫາຊົນກ້າວໜ້າຈຳນວນສີ່ສະຫາຍ, ຍິງໜຶ່ງສະຫາຍ, ໃຫ້ກຽດມອບຂອງສະຫາຍ ຕື້ ຊົງ ສີສະວົງ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ. ພ້ອມໄດ້ມີຄຳເຫັນໂອ້ລົມເນັ້ນໜັກຕໍ່ມະຫາຊົນ ໃຫ້ພ້ອມກັນສືບຕໍ່ເປັນເຈົ້າການນຳເອົາເອກະສານໄດ້ອົບຮົມຄັ້ງນີ້ໄປສຶກສາຄົ້ນຄວ້າໃຫ້ເລິກເຊິ່ງ, ຝຶກຝົນຫຼໍ່ຫຼອມຕົນເອງ, ລະບຽບຂອງພັກປະຊາຊົນປະຕິວັດລາວໃຫ້ຫຼາຍຂຶ້ນຕື່ມ ເພື່ອໃຫ້ໄດ້ກາຍເປັນສະມາຊິກພັກເຂັ້ມແຂງ, ມີມາດຕະຖານເງື່ອນໄຂຄົບຖ້ວນ ຕາມລະບຽບຂອງພັກປະຊາຊົນປະຕິວັດລາວວາງອອກ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.